າເດີ ມາເດີ ມາເດີ ກິນເຂົ້າເດີ. ມື້ນີ້ມາກິນເຂົ້າຢູ່ຮ້ານອາຫານໄດ໋ ຮ້ານອາຫານອີ່ມແຊບ. ເມື່ອຍ່າງບຸນຊ່ວງເຮືອແລ້ວກໍມາແວ່ຮ້ານນີ້ແລ້ວ ມາຊຳເມື່ອຍກິນເຂົ້າ. ມີນ້ອງບີມ ມີພໍ່ມີແມ່ເພິ່ນ ມີເຖົ້າຕາເບຍ ມີຄົນຫຼາຍປານໃດ ມີຍາຍເພິ່ນ. ອາຫານນີ້ແຫຼະ ຊີ້ນຕັດ. ຂົ້ວຜັກລວມມິດ ຕົ້ມສົ້ມປາ. ອາຫານຄົນແກ່ໄດ໋ອັນນີ້. ໂອ້ ມີແຕ່ຕອນບັກໃຫຍ່. ມາເດີ ໃຜຢາກມາກິນນຳກັນເດີ ຢູ່ຫຼັງວັດໄຮຢອງພຸ້ນ. ນີ້ຂົ້ວນີ້ ຂົ້ວຜັກລວມມິດນີ້. ໂອ້ ສົງໄສຊິໄດ້ໃສ່ຖົງຢາງຫໍ່ຢູ່ນີ້ ຜູ້ດຽວກິນນີ້ຄືມັນຫຼາຍແທ້. ນີ້ເຂົ້າຈ້າວ ອາຫານຄົນແກ່ສະເພາະແຫຼະເນາະ. ເພິ່ນສະກັດເນາະ. ພາບວິວນຳຮ້ານເນາະ. ນີ້ໄໝ ນອນບໍ່? ນອນ. ຄົນຫຼາຍ ປ່ຽນໝູ່ເຂົ້າໝູ່ອອກ. ຄືຮ້ານອີ່ມແຊບ ຕົວບັກໃຫຍ່ ແຊບຫຼາຍໄດ໋. ກໍຄືແມ່ນຄົນມາບຸນຊ່ວງເຮືອເມື່ອຍຄືກັນກັບຄົນແກ່ຢູ່ແລ້ວ. ໂອ້ ທາງໜ້າກໍມີ ກວ້າງຂວາງ ກວ້າງຂວາງ ແຕ່ວ່າຄົນກໍເຕັມ. ກິນ ເອີ ເອົາເຕົາໄຟໄວ້ ມາແລ້ວຈ້ະ ຕັ້ງ ກິນໄດ້ໄໝນ້ອງບີມ? ນີ້ນ້ອງພາໃສ່ຫຼອດລູກອະ. ເອີ ຄົນແກ່ຊິຊີມຂົ້ວ ພໍແລ້ວ ພໍແລ້ວ ແຊບຂະໜາດ. ເປັນໄດຍາຍ ແຊບຢູ່ບໍ່? ແຊບ ແຊບ. ໃຫ້ເບິ່ງວ່າກິນເດີ. ເບິ່ງແມ່ນີ້ ແມ່ນີ້ຕອນປານີ້. ອີກແລ້ວ ຍັງໄມ່ອີ່ມ. ຍ່າຈະເປັນເຊົ້າຍັງກິນນົມຢູ່ ຍ່າເວັນຈະໄປທ່ອງທ່ຽວເມືອງໃຫຍ່ ນອນຍັງກິນນົມຢູ່ ກິນນົມບໍ່? ໄປໂລດ ກິນນົມໄດ້ ຄືຫຼາຍກວ່າ ກາງຄືນກະມັນໝົດນົມກະໄປດື່ມໂລດ. ມາ ມາ ທ່ານອ້ວນ ເຂົ້າເດີ. ເຂົ້ານຳກັນເດີ. ເຂົ້າສະຫາຍເວ ມາບຸນສູງເຮືອເມື່ອຍ ກິນເຂົ້າກໍເລີຍແວ່ມາກິນເຂົ້າ. ຊິປິ່ນກ້ອງແລ້ວ ປິ່ນກ້ອງງານຄືເບຍ. ໝົດແຕ່ເຂົ້າ ອາຫານບໍ່ໝົດຂອງຄົນແກ່ນະ. ຕົ້ມປາກໍຍັງເປັນຖ້ວຍ ຖ້ວຍບັກໃຫຍ່ ຍັງຕອນເປັນ 10 ຕອນ ຂົ້ວກໍຍັງ ເຂົ້າໝົດ. ເທົ່ານັ້ນເລີຍເດີ ຖ່າຍທອດສົດໃຫ້ເບິ່ງ ມາກິນເຂົ້າກິນນ້ຳຢູ່ນີ້ແຫຼະ ຮ້ານອີ່ມແຊບນີ້ ກິນກະອີ່ມແລ້ວເດີນີ້ເນາະ. ຂອບອົກຂອບໃຈຫຼາຍໆທຸກຄົນທີ່ແວ່ເຂົ້າມາຊົມມາເບິ່ງຄົນແກ່ເນາະ ຄົນແກ່ເມື່ອຍໄດ້ມາສົ່ງເຮືອ ຫິວເຂົ້າພ້ອມ ກໍເລີຍມາແວ່ກິນເອົາ.